ຫວ່ານຊະນິການຳຂ້ອຍນີ້ ຂ້ອຍກໍໃຫ້ນີ້ສອງເບ້ຍພຸ້ນ. ໂອ້ ຫວ່ານຊະນິການີ້. ມີຄົບເນາະພໍ່ໃຫຍ່ເນາະ ສະໜອກສະເໜ່ມີໝົດແລ້ວເນາະ. ຄົບ. ໂອ້ ສຳພໍດອກ ຜູ້ສາວມັກເຈົ້າແທ້ໆເນາະ. ຢູ່ໃນຕູ້ບຸນໂຮມນີ້ ຂ້ອຍໃຊ້ສະເໜ່ແລ້ວ ລາວຈັ່ງມານຳຂ້ອຍນີ້. ໂອ້ ຂ້ອຍຊິອຳຫອມໄປຫຍັງ. ໂອ້ ເລື່ອງຜູ້ສາວນີ້ ໂອ້ຍ ຄັນໃຊ້ແລ້ວບໍ່ໄດ້ຢູ່ໂລດ. ໂອ້ ແຕ່ວ່າໄດ້ແຕ່ 6 ເດືອນ 5 ເດືອນ 6 ເດືອນໝົດ. ປະ ສະເໜ່ມັນຈືດບໍ່ພໍ່ ຈັ່ງວ່າແຍກກັນນີ້ ຈັ່ງວ່າລາວເມືອ. ສະເໜ່ມັນຈືດແຫຼະ ຄັນຂ້ອຍຢາກໄດ້ລາວ ລາວຄືນນີ້ ຂ້ອຍກໍໄປໃສ່ອີກ ກໍມາອີກຄືເກົ່າ. ໂອ້ ຮາໂລ ຮາໂລ ເຈົ້າ ສະບາຍດີພໍ່ໃຫຍ່ກອນ. ເຈົ້າ. ອັນນັ້ນ ຕາມທີ່ເວົ້າກັນ ຕາມທີ່ລົມກັນນັ້ນ ຖືວ່າເຈົ້າຊິຝາກເຄື່ອງມາມື້ນີ້ເນາະ. ແມ່ນ. ອໍ ເຄື່ອງລາວຫຼາຍແທ້ບໍ່ພໍ່? ຮະ? ເຄື່ອງລາວຫຼາຍແທ້ບໍ່ພໍ່ຕູ້? ໂອ້ຍ ສິ້ນເສື້ອລາວແຫຼະ ບໍ່ໄດ້ຫຼາຍແຫຼະ ອັນ ກະຫຼາຍເຕີບຫັ້ນແຫຼະ ກະສອບປຸຍໜຶ່ງ. ໂອ້ ຊິເຂົ້າໄປຝາກມື້ນີ້ກັບເງິນນັ້ນ 2 ລ້ານ ລາວຢາກໄດ້ນຳ ຝາກໃຫ້ລາວ. ເຈົ້າ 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 ຖືວ່າເຈົ້າ ໂອເຄເນາະ ຖືວ່າເຈົ້າຝາກໃຫ້ເນາະ. ແມ່ນ ມື້ນີ້ແຫຼະ ຂ້ອຍຊິອອກໄປຝາກດຽວນີ້ແຫຼະ. ເຈົ້າເປັນໃຜ ພໍ່ບ້ານບໍ່ ຫຼືໃຜເນາະນີ້? ບໍ່ ທະນາຍຄຳເຜີຍເດີ. ຄືວ່າບໍ່ແມ່ນເບີອັນເກົ່ານີ້ດອກ. ບໍ່ ມັນມີສອງເບີ ເງິນມັນບໍ່ມີເບີນະ. ແລ້ວອັນຂ້ອຍອອກໄປຝາກແລ້ວ ຂ້ອຍຊິໂທຫາເຈົ້າແລ້ວເວົ້ານຳກັບຜູ້ຝາກກໍໄດ້ນຳແດ່ເດີ ບັດນີ້ເດີ. ໂອ້ ໄດ້ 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 ພໍ່ໄດ້. ໃຫ້ເຈົ້າຮັບຮູ້ນຳເຂົາຫັ້ນນະ ນຳຂ້ອຍນີ້ ແປວ່າຂ້ອຍຝາກແລ້ວ. ຈັ່ງຊີ້ດອກ ຂ້ອຍຝາກໝົດ ບໍ່ໄດ້ຈົ່ງຫຍັງ. ຂ້ອຍບໍ່ແມ່ນຫຍັງ. ຖືວ່າເຈົ້າໃຫ້ຕາມລາວສະເໜີເນາະ. 2 ລ້ານ ຂ້ອຍໃຫ້ລາວ ລາວໄດ້ 2 ລ້ານ. ອັນແລ້ວຈັ່ງວ່າແຕ່ກີ້ເຈົ້າວ່າຊິບໍ່ໃຫ້ຫຍັງນະ. ບໍ່ໃຫ້ຂອງລາວ ຂ້ອຍບໍ່ແມ່ນດອກ ຂ້ອຍກົດ ຂ້ອຍອັນກົດນ້ອງແມ່ນນະ ຂ້ອຍຢາກໃຫ້ລາວມາ ບໍ່ແມ່ນຂ້ອຍຢາກກົດແມ່ນອັນນັ້ນດອກ. ໂອ້ ໂອ້ ພໍ່ໃຫຍ່ນີ້ກໍຫຼ່ຽມດີເດ້ກະຊັ້ນ. ຂ້ອຍວ່າຢາກໃຫ້ລາວນະມາ ລົງມາ ແລ້ວຂ້ອຍກໍຊິບໍລິບັດຂັດສີຕາມຮີດຄອງ. ຫວາ ທຳໄປສຸຫຼອກສຸຫຼົນ ລາວວ່າຟັງເບິ່ງສາກ່ອນ ລາວວ່າ. ໂອ້ ໂອ້ຍ ຖືວ່າຍັງຄິດຮອດລາວຢູ່ໄດ໋ເນາະ. ຍັງຄິດຮອດລາວຢູ່ໄດ໋ນີ້ ຟັງເວົ້າໄອ້ເນາະ. ໂຍ ກໍຄິດຮອດຫັ້ນແຫຼ້ວ ຂ້ອຍບໍ່ແມ່ນຂ້ອຍຊິປະ ຢາກປະລາວ ລາວນັ້ນຢາກປະຂ້ອຍ. ໂອ້ ຂ້ອຍວ່າຜິດແມ່ນຫຍັງກໍເວົ້າກັນສາກ່ອນ ຂ້ອຍວ່າ. ແຕ່ທັງອັນ ເຫັນບໍ່ ຊຸມມັນມາອອກອັນ ມີທອກມີທຸບ ເວົ້າວ່າຂ້ອຍເຕະ ຂ້ອຍຕີລາວ. ຂ້ອຍຖາມລາວເອງ ຂ້ອຍຕີມື້ໃດ ຊຸມມັນມາອອກອັນນີ້ນະ ມັນບໍ່ແມ່ນຄົນດີໃດ໋. ຈະຫາເລື່ອງຫາລາວກັບຂ້ອຍນີ້. ໂອ້ ຂ້ອຍໂທຖາມລາວຫວ່າງກີ້ນີ້ກໍດີ ຂ້ອຍຕີເຈົ້າຈັກບາດ ວ່າບໍ່ ລາວວ່າບໍ່ຕີ ເຂົາຈະມາອອກວ່ານັ້ນໂລດ. ບໍ່ຮູ້ໄດ໋ລາວວ່າເລື່ອງໂຕນັ້ນນະ. ແລ້ວຈັ່ງວ່າບາດນີ້ເຂົາມາແລ້ວ ຂ້ອຍຊິໄລ່ໜີໂລດແຕ່ເຮືອນຂ້ອຍນີ້ ບໍ່ຄ່ອຍບໍ່ໃຫ້ເຂົາລົງຊ້ຳບາດນີ້. ໂອ້ ບໍ່ແມ່ນວ່າລົງມາເວົ້າຄວາມດີ ມາເວົ້າວ່າຂ້ອຍເຕະຕີລູກເມຍຂ້ອຍ. ໂອ້ ຂ້ອຍລະຄືແພງແທ້ຫວາ. ຄັນເວົ້າຄວາມຈິງຮັບໄດ້ຢູ່ເນາະ ພໍ່ໃຫຍ່ເນາະ. ວ່າຄັນເວົ້າຕາມຄວາມຈິງແມ່ນຮັບໄດ້ຢູ່ເນາະ. ອັນໃດ? ວ່າເວົ້າຕາມຄວາມເປັນຈິງຫັ້ນຮັບໄດ້ຢູ່ເນາະ. ເອົາ ໄດ້ແລ້ວ. ຂ້ອຍຊິກິນຮອດນ້ຳພຸ້ນແຫຼະ ຄັນວ່າເຕະຕີລາວນະ. ບໍ່ມີ ຂ້ອຍບໍ່ໄດ້ເຮັດຫຍັງກັບລາວ. ພໍ່ໃຫຍ່ ພໍ່ຕູ້ກ້ອນ. ເຈົ້າ. ວ່າອັນເລີກລາກັນແລ້ວນີ້ ຈັກມື້ຊິເອົາເມຍອີກນີ້? ໂອ້ຍ ລູກຂ້ອຍບໍ່ໃຫ້ເອົາບາດນີ້ນະ. ບໍ່ ລູກໂທມາແຕ່ພຸ້ນແຫຼະ ເຂົາວ່າຢ່າພໍ່ເອີຍວ່າຊັ້ນ ເຂົາຊິເອົາ ເຂົາຊິອອກລົດໃຫ້ນະ ລົດກະບະນີ້. ບໍ່ ໂອ້ ເຈົ້າຊິໄປໃສກໍໄປ ເຂົາວ່າ ເຂົາຊິເກັບເງິນກັນມາໃຫ້ລ້ານໜຶ່ງ ກັບລົດຄັນໜຶ່ງນະ. ລູກຂ້ອຍກໍຫົກຄົນຢູ່ພຸ້ນ ຢູ່ສວນພຸ້ນ. ສາວຫອມໄດ້ກອດໄດ້ ບໍ່ເປັນຕາບໍ່? ອັນໃດກໍ ວ່າຜູ້ສາວທັງເຊໂປນເດ້ ຫອມໄດ້ກອດໄດ້ຫັ້ນ ບໍ່ຄັກບໍ່? ໂອ້ຍ ບໍ່ໄດ້ຍາກປານນັ້ນ ເຂົາໃຫ້ຂ້ອຍໄປອອກໄມ້ຄຳໜຶ່ງນີ້ ເຂົາບໍ່ໄປ. ຫອມໄດ້ ກອດໄດ້ ປາຍໄດ້ ວ່າຂໍອະນຸຍາດນຳໄປຮອດລົມໃຫ້ ລົມແກ້ມພຸ້ນແຫຼະ. ໂອ້ ຄັນບໍ່ເຮັດອັນນັ້ນ ເຂົາຮ້າຍໄດ໋ ເຂົາຮ້າຍລູກເຂົາ. ບໍ່ ເຂົາວ່າບໍ່ຮັກລູກສາວລາວບໍ່? ເຂົາວ່າລູກສາວເຂົາບໍ່ໝານ. ຂ້ອຍຂຶ້ນໄປນີ້ຂ້ອຍບໍ່ຫານເດ້ ຂ້ອຍບໍ່ເຄີຍນະ. ໂອ້ ເຂົາຈັບ ເຂົາໂຈມ ໂອ້ຍ ຂ້ອຍວ່າ ແມ່ນບໍ່ຫວາ ພໍ່ໃຫຍ່ບໍ່ເຄີຍແຮງຫັ້ນນະ ພໍ່ໃຫຍ່ 78 ໂຕເປັນຄົນເຖົ້າແຫຼະ. ອໍ ຄັນແນວນັ້ນ ຄັນແນວນັ້ນໄດ້ບໍ່ແປດດອກ ຄັນແນວນັ້ນ? ເວົ້າພະໂລ ເຂົາຊິຊື້ໄດ້ເຈັດດອກແປດດອກ ເວົ້າພະໂລເຂົາ ເຂົາເວົ້າວ່າຂ້ອຍນັ້ນບໍ່ເຮັດເມຍ ເຂົາວ່າ ໂອ້ ເຂົາຈະເມືອຫັ້ນນະ ຂ້ອຍວ່າ ໂອ້ ບໍ່ເຮັດແນວໃດ ຄືນັ້ນເຈັດດອກແປດດອກ ແທ້ກັບໃຜກໍບໍ່ໄດ້ດອກ ກໍໄດ້ຢູ່ສອງສາມນັ້ນໄດ້ ໂອ້ ຈົນວ່າບໍ່ຂາດຄືນພຸ້ນແລ້ວ ສອງວ່າຂໍອະນຸຍາດນຳ ເຈົ້າ ເຈົ້າ ເລື່ອງອັນນີ້ນະ ເຈົ້າມີເຈັດແປດນັ້ນ ຄຸ້ມໃຈກໍໄດ້ຢູ່ດອກ ບໍ່ວ່າໄດ້ບໍ່ໄດ້ຫັ້ນຄັບ ແຕ່ວ່າເຮົາກໍເຮັດຫຼາຍກໍບໍ່ໄດ້ ເມື່ອຍຄືກັນແລ້ວ ເຖົ້າແລ້ວ. ເຈົ້າມີຢາດີອີ່ຫຼີບໍ່ພໍ່ໃຫຍ່ ພໍ່ຕູ້? ຮະ? ເຈົ້າມີຢາດີບໍ່ ຫຼືວ່າແນວໃດ? ຢານະດີຢູ່ແລ້ວ ຖາມຕູ້ໂຮມກໍໄດ້ໂລດແລ້ວ ຂ້ອຍຂາຍຈອກລະລ້ານ ຖາມລາວໂລດແຫຼະ. ໂອ້ ເຂົາມາເອົາມື້ນັ້ນແກ້ວ M150 ນີ້ກໍ 6 ລ້ານ ຂ້ອຍຂາຍ. ໂອ້ ຖາມລາວໂລດກໍໄດ້ ລາວກໍເຫັນນຳຂ້ອຍນີ້ ບໍ່ແມ່ນວ່າຂ້ອຍຊິຕົວະລະ ອັນເຈົ້າໃດນີ້ ຖາມໂລດ ຖາມຕູ້ໂຮມນັ້ນ. ຢາເຈົ້າຫັ້ນກິນໄປແລ້ວມັນເຮັດໄດ້ແທ້ບໍ່ພໍ່ໃຫຍ່? ໄດ້ແທ້ໄດ໋. ໂອ້ ອັນພຸ້ນໃດ໋ ບໍ່ແມ່ນໃກ້ໄດ໋ ມາເອົານຳຂ້ອຍນັ້ນ ອາເມລິກາພຸ້ນໃດ໋. ຕາຍ ລາວກໍໄດ້ ມາພິລຶກແທ້ເນາະ ຊື່ສຽງໂດ່ງດັງເນາະ. ແຄ່ນັ້ນແຫຼະ ຂ້ອຍອອກໄປຮອດນັ້ນ ບ່ອນຄົນຟັງແລ້ວ ຂ້ອຍຊິໂທຫາເຈົ້າແຫຼະ ໃຫ້ຟັງນຳກັນ ໃຫ້ເປັນພະຍານນຳກັນ ແລ້ວຢ້ານລາວບໍ່ແລ້ວນະ ລາວຈະໄດ້ ເຈົ້າ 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 ຕາມໃຈລາວໄດ໋ນີ້. ເຈົ້າ ເຈົ້າ ຝາກມາ ຖືວ່າ ວ່າຊະນິການຳຂ້ອຍນີ້ ຂ້ອຍກໍໃຫ້ນີ້ສອງເບ້ຍພຸ້ນ. ໂອ້ ວ່າຊະນິການີ້ ມີຄົບເນາະພໍ່ໃຫຍ່ເນາະ ສະໜອກສະເໜ່ມີໝົດແລ້ວເນາະ. ຄົບ. ໂອ້ ສຳພໍດອກ ຜູ້ສາວມັກເຈົ້າແທ້ໆເນາະ. ໃນຕູ້ບຸນໂຮມນີ້ ຂ້ອຍໃຊ້ສະເໜ່ແລ້ວ ລາວຈັ່ງມານຳຂ້ອຍນີ້. ໂອ້ ຂ້ອຍຊິອຳຫອມໄປຫຍັງ. ໂອ້ ເລື່ອງຜູ້ສາວນີ້ ໂອ້ຍ ຄັນໃຊ້ແລ້ວບໍ່ໄດ້ຢູ່ໂລດ. ໂອ້ ແຕ່ວ່າໄດ້ແຕ່ 6 ເດືອນ 5 ເດືອນ 6 ເດືອນເບິດ ປະ ສະເໜ່ມັນຈືດບໍ່ພໍ່ ຈັ່ງວ່າແຍກກັນນີ້ ຈັ່ງວ່າລາວເມືອ. ສະເໜ່ມັນຈືດແຫຼະ ຄັນຂ້ອຍຢາກໄດ້ລາວ ລາວຄືນນີ້ ຂ້ອຍກໍໄປໃສ່ອີກ ກໍມາອີກຄືເກົ່າ. ໂອ້ ເຮົາຈະຕາມລາວຮັກ ຂ້ອຍຟັງເບິ່ງຊະກ່ອນ ຂ້ອຍປະລາວໃຫ້ໄປຊະກ່ອນ ຂ້ອຍເວົ້າຊື່ໆໄດ໋ນີ້. ຄັນວ່າມາເອົານຳຂ້ອຍນີ້ ຄັນວ່າໃສ່ອີກໄດ້ບໍ່ມານຳ ຂ້ອຍຊິເສຍຮອດເງິນຫັ້ນ. ເລື່ອງຜູ້ສາວນີ້ມັນ ອ້າວ ຖື ແມ່ມັນໃສ່ ແມ່ມັນໃສ່ຮີດມ້ຽນໂລດ. ພໍ່ຕູ້ກ້ອນ ພໍ່ຕູ້ກ້ອນ ເຈົ້າ ຖືວ່າເລື່ອງຂອງເຈົ້ານີ້ຈົບກັນແລ້ວເນາະ ບັດນີ້ເນາະ. ເຈົ້າຍອມຝາກເຄື່ອງຝາກຂອງ ຝາກເງິນໄປໃຫ້ລາວ ກໍຖືວ່າຈົບກັນໄປແລ້ວ. ບັດນີ້ມີແຕ່ວ່າເລີ່ມຕົ້ນໃໝ່ເນາະ ພໍ່ໃຫຍ່ເນາະ. ເຈົ້າ ເຈົ້າ ຕ່າງຄົນຕ່າງຢູ່. ເຈົ້າ ອ້າວ ຄັນວ່າລູກພ້ອມນະກໍຊິເອົາ ລູກບໍ່ພ້ອມກໍບໍ່ເອົາໄດ້. ບໍ່ຊ່າງຊິວ່າແຫຼະ ຄັນວ່າຕົກລົງກັນໄດ້ກໍດີໃຈນຳເດີ ພໍ່ໃຫຍ່ເດີ. ເຈົ້າ ຖືວ່າແມ່ຍອມເອົາແຕ່ເຄື່ອງກັບສຳມະໂນຄົວກັບເງິນ 2 ລ້ານກໍຈົບເລີຍເນາະ. ເອົາສ່ຳນັ້ນແຫຼະ ເຮົາກໍບໍ່ຢາກຫຍຸ້ງຢາກຍອງ ບໍ່ຢາກຍາກຢາກຊ້ານະ. ອໍ ຖືວ່າເງິນທີ່ຍັງຄ້າງຕາມບົດບັນທຶກການສູ່ຂໍ ການໝັ້ນໝາຍກັນນີ້ ກໍຖືວ່າຈົບກັນໄປເລີຍເນາະ ບໍ່ເອົາຫຍັງເລີຍເນາະ. ຈົບໄປ ຈົບໄປ ບໍ່ເອົາຫຍັງອີກ ຈົບໄປ ເອົາແບບງ່າຍໆ. ເພິ່ນໂທລົມກັບແມ່ບໍ່ ຫຼືວ່າແນວໃດ? ເພິ່ນໂທມາ ເພິ່ນວ່າຊິຝາກມື້ນີ້ ຫາກຈັກແມ່ນເພິ່ນຊິຝາກຕາມກຳນົດກົດໝາຍຈັກບໍ່ແຫຼະ. ເພິ່ນກໍໂທໃສ່ຢູ່ ເພິ່ນໂທໃສ່ຂ້ອຍ ເພິ່ນກໍວ່າຊິຝາກຫັ້ນແຫຼ້ວ ເພິ່ນຊິ ເພິ່ນກໍວ່າເພິ່ນຊິຝາກກັນເງິນ 2 ລ້ານ ແລ້ວກັບເຄື່ອງຂອງຫັ້ນ. ເພາະວ່າກໍແລ້ວແຕ່ເຈົ້າ ຝາກຈັ່ງໃດກໍຝາກ ຝາກໃຫ້ມັນເບິດ ແຕ່ວ່າຊຸມເຄື່ອງຂ້ອຍ. ບາດນີ້ໂຕພັດລົມຫັ້ນເພິ່ນຂໍໄວ້ ຂໍໄວ້ກໍເອົາ ຂ້ອຍວ່າບໍ່ວ່າດອກ ຂ້ອຍກໍບໍ່ແມ່ນຂ້ອຍຊິມັກຍາກມັກຊ້າ ຄັນເພິ່ນເວົ້າດີແຕ່ທີແລກ ຂ້ອຍກໍເວົ້າດີໄປ ແລ້ວກໍແລ້ວໄປນັ້ນນະ. ເດີ ອັນ ນີ້ເພິ່ນເຮັດກັບຂ້ອຍມັນ ຖືວ່າແມ່ງ່າຍເນາະ ບໍ່ມັກຍາກມັກຊ້າເນາະ. ບໍ່ມັກຍາກ ແລ້ວກໍບໍ່ມັກເວົ້າ ມັກ ເຮົາບໍ່ເຄີຍເວົ້າ ແລ້ວກໍບໍ່ຢາກເວົ້ານະ. ຖືວ່າ ແຕ່ວ່າ ປ່ອຍລາວໄປຊະຕອນນີ້ ປ່ອຍລາວໄປອີກກ່ອນ. ຖືວ່າເພິ່ນກໍຍອມສົ່ງເຄື່ອງສົ່ງຂອງສົ່ງເງິນມາໃຫ້ເນາະ ແຕ່ກີ້ລາວບໍ່ຍອມຈັກດີ ລາວບໍ່ຢາກເສຍຈັກດີລາວວ່າ. ແຕ່ກີ້ບໍ່ຍອມໃດ ບາດນີ້ຄືທາງທະນາຍເພິ່ນເວົ້າແຫຼະ ບາດນີ້ເພິ່ນກໍກົວໄດ໋ບາດນີ້. ກົວຄວາມຜິດເດ້. ເພິ່ນກໍເລີຍວ່າ ຄັນເວົ້າຈັ່ງຊັ້ນກໍຊິສົ່ງ ເພິ່ນວ່າຈັ່ງຊີ້ເດ້. ກໍຈັ່ງວ່າຂອບໃຈທາງທະນາຍເພິ່ນ ໂອ້ຍ ສາທຸນຳເພິ່ນ. ເພິ່ນຊິສົ່ງໃຫ້ມື້ນີ້ແຫຼະ ເພິ່ນວ່າ ເພິ່ນຊິສົ່ງໃຫ້ມື້ນີ້ແຫຼະ. ແມ່ຢູ່ກັບເມືອງມົນບໍ່? ຢູ່ກັບແຖວທ່າບັກຫັ້ນບໍ່? ໂຕເມືອງນີ້ແຫຼະລູກ ຢູ່ກັບໂຕເມືອງ. ໂອ້ ຄັນໄປທາງພຸ້ນຊິແວ່ຫຼິ້ນນຳເດີ ຄັນຊັ້ນເດີ. ລົງມາແວ່ມາຫຼິ້ນເດີ. ມາແວ່ມາຢາມແດ່. ຖືວ່າເຈົ້າກັບຕູ້ ເລື່ອງເຈົ້າກັບຕູ້ກ້ອນຈົບກັນງ່າຍໆເນາະແມ່ເນາະ. ຈົບກັນແບບງ່າຍໆໂລດນະ ແບບສະບາຍໂລດ. ຖ້າວ່າ ຄືວ່າສົມມຸດວ່າ ຄັນວ່າທາງທະນາຍວ່າບໍ່ເວົ້າມາໃຫ້ ບໍ່ຂໍບໍ່ຮ້ອງມາຈັ່ງຊີ້ ແມ່ກໍຊິບໍ່ເອົາຫຍັງ ກໍຊິບໍ່ໄດ້ຫຍັງດອກ ເບິ່ງຊົງນັ້ນ ກໍຊິໄດ້ແຕ່ໂຕຄືເກົ່ານັ້ນແຫຼະ. ໂອ້ ອັນນີ້ວ່າທາງນີ້ ຈັ່ງວ່າສາທຸນຳເດີ ບໍ່ແມ່ນຫຍັງ ທາງນີ້ເວົ້າໃຫ້ກໍດີມົກດີໃຈ ທາງກໍໄດ້. ທາງຕ່າງປະເທດ ທາງນັ້ນເພິ່ນຄອມເມັນເຂົ້າມາ ເພິ່ນຂໍເຂົ້າມາເນາະ ພວກ FC ນະ ເພິ່ນເຄີຍເວົ້າເຄີຍອັນນີ້ກັບເຮົານະ ເພິ່ນກໍຍັງວ່າ ໂອ້ຍ ຢ່າຍອມເດີ ຢ່າຍອມເດີປ້າ ຢ່າຍອມເດີ ຈັ່ງໃດກໍເອົາໃຫ້ໄດ້. ແຕ່ເຮົາມັນກໍບໍ່ຢາກມີເລື່ອງມີແຖວ ບໍ່ຢາກຄິດ ບໍ່ຢາກເວົ້ານະ. ເປັນຈັ່ງໃດລະ? ບໍ່ຢາກຫຍຸ້ງ ບໍ່ຢາກກ່ຽວເນາະ ບໍ່ຢາກວົນເນາະ ມັນເສຍເວລາຊື່ໆເນາະແມ່ເນາະ. ບໍ່ຢາກກ່ຽວອີກ ບໍ່ຢາກເສຍເວລາອີກ. ຢາກຢູ່ແບບສະບາຍ ບໍ່ມີຫຍັງໃນໃຈ ກໍແລ້ວໄປ. ຄິດວ່າຊັ້ນຊະ. ອ້າວ ບໍ່ເປັນຫຍັງແມ່ ຄັນວ່າແມ່ ຂອບໃຈ ຂອບໃຈ ມີຫຍັງກໍມາແວ່ມາຢາມເດີ ມາດິນເດີ. ໂດຍ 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 ໄປທາງພຸ້ນແລ້ວຊິໄປແວ່ຫຼິ້ນນຳເດີ. ໂດຍ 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 ໂດຍ. ອ້າວ ອ້າວ ໂຊກດີເດີແມ່ເດີ. ຢູ່ດີມີແຮງ ມີຫຍັງກໍໂທໃສ່ຢູ່ ຄັນມີເລື່ອງມີແຖວ. ເຈົ້າ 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 ເຈົ້າ.